ສະບາຍດີທ່ານຜູ້ຊົມ, ມື້ນີ້ເຮົາມີພິທີເປີດການແຂ່ງຂັນສິລະປະວັນນະຄະດີຂອງນັກສຶກສາພາກພັກສິ້ນປີຮຽນ. ບັນຍາກາດຈະເປັນຈັ່ງໃດ, ມ່ວນຊື່ນສ່ຳໃດ, ພວກເຮົາໄປເບິ່ງກັນເລີຍ. ການວິໄຈສາມາດເຊື່ອມໂຍງກັບສາກົນ. ລາງວັນທີ 1 ຮອດລາງວັນທີ 3 ແຕ່ລະປະເພດ ແລ້ວກໍຍັງມີລາງວັນຊົມເຊີຍເນາະ. ພິເສດໄປກວ່ານັ້ນກໍແມ່ນລາງວັນຂອງກອງເຊຍເນາະ ແຕ່ລະ ສຽງຮ້ອງບັນເລງ ເປັນເພງລູກຂອງບ້ານນາ ຊື່ສຽງວ່າດັງກ້ອງຟ້າ. ອັນນັ້ນກໍແມ່ນບັນຍາກາດຄວາມເບີກບານມ່ວນຊື່ນທີ່ພວກເຮົາເອົາມາຕ້ອນມາຝາກ. ຫວັງວ່າທ່ານຈະຖືກອົກຖືກໃຈ. ຄັນກົດໄລກົດແຊກັນແດ່ ຂອບໃຈ.